ອັນນ່າ ມື້ນີ້ຄືວ່າມີແຕ່ນ້ອງຄົນດຽວ ນ້ອງຢູ່ນີ້ເນາະ. ອັນນ້ອງຂອງນ້ອງໄປໃສ ກະເອື້ອຍນ້ອງໄປໃສ? ເອື້ອຍໄປເຮັດວຽກຢູ່ວຽງ. ເອື້ອຍໄປເຮັດວຽກຢູ່ວຽງ. ໂອ້ ສາວຈ້ອຍນະໄປເຮັດວຽກຢູ່ວຽງ. ໂດຍ. ແລ້ວນ້ອງເດ້ຊະ? ນ້ອງຫຼ້າເອົາຜົວເກົ່າລາວ. ເອົາຜົວ? ໂດຍ. ອໍ ກັບເອົາຜົວເກົ່າ. ໂດຍ. ໂອ້ ດົນແລ້ວ ດົນແລ້ວບໍ່? ໄດ້ຈັກມື້ແລ້ວ? ສອງສາມມື້. ມາແຕ່ງເອົາ ບໍ່ແມ່ນຄົນທາງຊົນເຜົ່ານ້ອງ ນ້ອງກໍຊິເອົາບໍ່? ເອົາ. ເປັນຄົນລາວບໍ່ ຫຼືວ່າຜູ້ໄທ ຫຼືວ່າຄົນໄທບໍ່? ເພິ່ນຮັກແທ້ຫັ້ນນະ. ເອົາ. ເອົາເນາະ. ໂດຍ. ພ້ອມແລ້ວບໍ່ຕອນນີ້? ພ້ອມແຮງແລ້ວບໍ່? ໂດຍ ພ້ອມ. ພ້ອມແລ້ວເນາະ. ໂດຍ. ຢາກໄດ້ແຮງອີ່ຫຼີເນາະ. ໂດຍ. ເລື່ອງລາວຖືວ່າສົມຄວນເນາະ ບ່າວໄທເນາະ. ແມ່ນ. ເປັນຕາອີ່ດູສົງສານ ແຕ່ກໍຍັງດີໃຈນຳນ້ອງທີ່ວ່າມີອ້າຍຮັກ ຫຼືຜູ້ໃຫຍ່ໃຈດີເພິ່ນຊ່ອຍ ພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ການຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເດີພໍ່ແມ່ພີ່ນ້ອງເນາະ. ມື້ນີ້ເດີນທາງມາກັບບ່າວໄກ່ ພີ່ນ້ອງເອີຍ ສອງຄົນເນາະ ພີ່ນ້ອງເນາະ. ມາຫານ້ອງສາວ ນ້ອງສາວຈ້ອຍ ນ້ອງສາວລອຍ ນ້ອງສາວຫຼ້າ ພີ່ນ້ອງເອີຍ ທີ່ວ່າສາມສາວທີ່ວ່າເປັນສາວແມ່ຮ້າງເນາະ ແລ້ວກໍແມ່ໝ້າຍຄົນໜຶ່ງ ພີ່ນ້ອງເອີຍ ທີ່ວ່າເປັນຄອບຄົວທີ່ທຸກຍາກເນາະ ພີ່ນ້ອງເນາະ. ມື້ນີ້ເດີນທາງມາກັບບ່າວໄກ່ ເພາະວ່າເພິ່ນມີ FC ເພິ່ນຝາກເຄື່ອງຝາກຂອງມາໃຫ້ນ້ອງສາວທັງສາມຄົນ ພີ່ນ້ອງເອີຍ ແລ້ວກໍຄອບຄົວຂອງເພິ່ນເນາະ ພີ່ນ້ອງເນາະ. ໂອ້ ເຕັມຄັນລົດ ພີ່ນ້ອງເອີຍ ລົດບ່າວໄກ່ ເບິ່ງພຸ້ນ ພີ່ນ້ອງ. ບໍ່ຮູ້ວ່າ FC ທາງໃດຝາກໃຫ້ນ້ອງເພິ່ນ ບ່າວໄທກໍບໍ່ຮູ້ເນາະ ພີ່ນ້ອງເນາະ. ໂອ້ ບ່າວໄກ່ຍ່າງເວີນໆຢູ່ ພີ່ນ້ອງ. ໂອ້ ເມື່ອຍ. ໂອ້ ສະບາຍດີ. ສະບາຍດີເດີພີ່ນ້ອງ. ສຸດຫຼໍ່ເດ້. ເສື້ອຄືຢາກຄືກັນເນາະ. ເສື້ອຄືງາມເນາະ ເສື້ອເນາະ. ໄດ້ເສື້ອໃໝ່ບໍ່ນີ້? ເສື້ອໃໝ່. ໃຜໃຫ້ເຈົ້າເສື້ອນະ? ໂອ້ຍ ກະເຮັດເອງ. ເຮັດ ບໍ່ແມ່ນວ່າ FC ໃຫ້? ບໍ່ ບໍ່ ເຮັດເອງ. ເຮັດເອງເນາະ. ພໍໄດ້ນຸ່ງ ພໍໄດ້ເຢັນໆແດ່. ງາມເນາະ ພີ່ນ້ອງເອີຍ. ແມ່ນໆ ພີ່ນ້ອງເອີຍ. ໂອ້ ຝາກຕິດຕາມເດີພີ່ນ້ອງເອີຍ. ໂອ້ ມີຫຼາຍ ໂປຣໂມດ ໂປຣໂມດໃຫ້ບ່າວໄກ່ເພິ່ນ ພີ່ນ້ອງ. ມີເພຈ ພີ່ນ້ອງ. ມີເຟສ ມີຢູທູບ ມີຫຍັງຕ່າງໆ ແມ່ນ. ຕິດຕໍ່ສະບາຍ. ຕິດຕໍ່ໄດ້ ພີ່ນ້ອງເອີຍເນາະ. ນ້ອງນັ່ງຖ້າຢູ່ແຫຼະ. ໂອ້ ມີຫຍັງແດ່ມື້ນີ້ FC ໃຫ້ນະ? ມີເຂົ້າສານ ໂອ້ ແລ້ວກະພວກນົມກັບໄຂ່ ມີແຕ່ອາຫານບຳລຸງ. ບຳລຸງຕົວເນາະ ໄຂ່ກັບນົມ. ພໍດີຂະໜາດໂລດ. ອຸ້ຍ ພີ່ນ້ອງເອີຍ ນ້ອງຊິຕຸ້ຍບາດນີ້ແລ້ວ. ຕຸ້ຍແນ່ນອນ ພີ່ນ້ອງເອີຍ. ໂອ້ ນ້ອງເພິ່ນນັ່ງຖ້າຢູ່. ດຽວບ່າວຜູ້ໄທຊິໄປຫານ້ອງເພິ່ນ ເພິ່ນນັ່ງຖ້າ ພີ່ນ້ອງ ແຕ່ເຊົ້າໆ. ແປກ ພີ່ນ້ອງ ມື້ນີ້ເຫັນເພິ່ນນັ່ງຄົນດຽວ ພີ່ນ້ອງ ບໍ່ຮູ້ວ່ານ້ອງໆເພິ່ນໄປໃສເນາະ ພີ່ນ້ອງເນາະ. ສະບາຍດີເນາະ. ໂດຍ ສະບາຍດີ. ຄືງາມແທ້ ງາມແບບນີ້ທຸກມື້ບໍ່? ຫາກະງາມມື້ດຽວນີ້. ໂດຍ. ເອີຍ ພີ່ນ້ອງເອີຍ ກິນເຂົ້າແລ້ວບໍ່ນີ້? ກິນແລ້ວ. ເພາະວ່າເຫັນຕິບເຂົ້າເພິ່ນຢູ່ທາງຫຼັງ ພີ່ນ້ອງເອີຍ. ໄດ້ຫຍັງກິນນະ? ຈ້ຳແຈ່ວ. ຈ້ຳແຈ່ວ ບໍ່ມີອາຫານ? ບໍ່ມີ. ພໍ່ແມ່ໄປໃສໝົດລະ? ແມ່ໄປລ້ຽງງົວ. ໄປລ້ຽງງົວ. ໂດຍ ພໍ່ໄປຮັບນາງຢູ່ບ້ານປູນສະເຢິງ. ຮັບນາງ. ໂດຍ. ພີ່ນ້ອງ ພີ່ນ້ອງເອີຍ ເອົາມາໄວ້ຢູ່ນີ້ກ່ອນເນາະ ບ່າວໄທເນາະ. ແມ່ນ. ແລ້ວຈັ່ງຂົນຂຶ້ນໃຫ້ນ້ອງ ເພາະວ່າຢູ່ເທິງເຮືອນນ້ອງມັນຮ້ອນ ພີ່ນ້ອງເອີຍ. ມາຢູ່ຮົ່ມໄມ້. ເຮືອນເພິ່ນກຳລັງນ້ອຍໆ ແລ້ວກຳລັງຄາຕ່ຳ. ໃຜຢູ່ໃນເຮືອນນະເນາະ? ບໍ່ມີໃຜ. ໂດຍ. ພໍ່ກັບແມ່ໄປໃສ? ແມ່ໄປລ້ຽງງົວ. ແມ່ໄປລ້ຽງງົວ. ໂດຍ. ພໍ່ເດ້ຊະ? ໄປຮັບນາງ. ຮັບນຽງ. ນຽງບໍ່ ພາສາສະໜອງວ່າ? ມັນຍັງຮັບນຽງ ຮັບນາງຫັ້ນບໍ່? ແມ່ນ. ຮັບນາງ. ໂອ້ ຮັບນາງ ຮັບໄພ້ ຮັບຫຍັງ ຮັບໄພ້ ຮັບນຽງ. ນາງນີ້ນຽງ. ໂດຍ. ຖືວ່າເຄື່ອງຂອງກະເອົາມາມອບໃຫ້ນ້ອງນະ ພີ່ນ້ອງເອີຍ. ມີເຂົ້າແດ່ ແລ້ວກະນົມແດ່ ແລ້ວກະໄຂ່ ມີແຕ່ແນວບຳລຸງເດ້ນ້ອງລອຍເອີຍ. ສົງໄສເພິ່ນເຫັນນ້ອງ ຍັງບໍ່ ຂາດສານອາຫານວ່າຍັງນ້ອຍ ເພິ່ນກໍເລີຍຢາກລ້ຽງໃຫ້ໃຫຍ່ ພີ່ນ້ອງເອີຍ. ອ້າຍເພິ່ນກໍໂທມາຕະຫຼອດຢູ່ບໍ່? ໂດຍ. ເພິ່ນບອກຢູ່ບໍ່ວ່າຊິຊື້ເຂົ້າຊື້ຫຍັງໃຫ້ນີ້ ເພິ່ນບອກບໍ່? ເພິ່ນບອກ. ເພິ່ນບອກລາຍລະອຽດຢູ່ເນາະ. ໂດຍ. ເພາະວ່າຍັງມີເງິນສົດຢູ່ເດ້ ບ່າວໄທ. ຄືໄດ້ຍິນນ້ອງວ່າຊິໄປໃສກໍໄປຊ່ອຍເຂົາ. ໂດຍ. ເງິນສົດໄປຊ່ອຍໃຜ? ພໍ່ຢືມເຂົາ ແລ້ວເຂົາຢາກໄດ້ຄືນ ເຮົາກໍຊິໄປໃຫ້. ຕະກີ້ນັ້ນອ້າຍເພິ່ນວ່ານັ້ນໃຫ້ຊື້ເຂົ້າສອງສອບເນາະ. ໂດຍ. ກັບພວກໄຂ່ພວກຫຍັງ ແຕ່ວ່າ ພໍດີນ້ອງລອຍເພິ່ນວ່າຢາກຂໍເປັນເຂົ້າສອບໜຶ່ງກັບເງິນສົດ ເພາະວ່າເງິນສົດກໍຈຳນວນໜຶ່ງຫັ້ນນະ ຢາກໄປໃຊ້ໜີ້ ພໍໄດ້ໄປໃຊ້ໜີ້ເຂົາແດ່. ຖືວ່າກໍໄດ້ຫຼາຍຢ່າງຢູ່ພີ່ນ້ອງເອີຍ ກໍແນວໃດກໍຍັງຂອບໃຈທາງອ້າຍເພິ່ນທີ່ວ່າຊ່ວຍເຫຼືອນ້ອງ ສະໜັບສະໜູນອາຫານການກິນ ຫຼືວ່າເປັນເງິນຄຳເລັກໆນ້ອຍໆ ພໍໄດ້ໃຫ້ໃຊ້ໃຫ້ຈ່າຍພີ່ນ້ອງເອີຍ. ນ້ອງກໍວ່າຊິເອົາໄປໃຊ້ໜີ້ເຂົາເນາະ ນ້ອງລອຍເນາະ. ໂດຍ ພີ່ນ້ອງ ກຸ້ມຫຼາຍມື້ຢູ່ເນາະນີ້ເນາະ ແມ່ນບໍ່? ໂດຍ ຊຸດກ່ອນນີ້ເບິດແລ້ວບໍ່ ເຂົ້າຊຸດກ່ອນນີ້? ເບິດແລ້ວ ເບິດແລ້ວ ໂຕ ເບິດໄວເນາະ. ໂດຍ ພີ່ນ້ອງເອີຍ ກໍສອງຮອບແລ້ວໃໝ່ເນາະ ເຂົ້ານີ້ກໍ ຊຸດນີ້ກໍມີໄຂ່ ກະວ່າໄດ້ຈັກມື້ໄຂ່ນີ້ ເອົາ ໄດ້ບໍ່ອາທິດໜຶ່ງ? ບໍ່ຮອດ ບໍ່ຮອດ. ໂດຍ ຊິກິນແຕ່ໄຂ່ແນ່ໆເນາະ ກິນທຸກມື້ ທຸກມື້ ທຸກມື້ ຈົນມັນເບິດ ຈົນມັນເບິດ. ປາດໂທ້ ນົມນີ້ກະໃຫ້ເດັກນ້ອຍກິນ ຜູ້ໃຫຍ່ຢາກອີ່ຫຼີກະຈັ່ງກິນເນາະ. ແມ່ນ ເພາະວ່າເດັກນ້ອຍຈັກຄົນໃນເຮືອນນ້ອງນະ ສາມບໍ່? ສີ່ຄົນ ສີ່ຄົນ. ເອີ ໂດຍ ພໍດີເຂົາກິນຜູ້ລະກ່ອງລະກ່ອງ ພໍໄດ້ອັນນີ້ກັນພີ່ນ້ອງເອີຍ. ບາດນີ້ກະຊິໃຫ້ນ້ອງເພິ່ນຂອບມຸກຂອບໃຈອ້າຍເພິ່ນກ່ອນພີ່ນ້ອງເອີຍ ພໍໄດ້ມີເຫື່ອມີແຮງສູ້ການສູ້ງານຕໍ່ໄປ. ຂອບໃຈເພິ່ນເນາະ ຂອບໃຈເພິ່ນ ຂອບໃຈເດີອ້າຍທີ່ຊ່ວຍເຫຼືອນ້ອງ ອວຍພອນໃຫ້ເພິ່ນພ້ອມ. ນ້ອງບໍ່ເປັນອວຍພອນ ອວຍພອນໃຫ້ຢູ່ດີມີແຮງເດ້ ມີແຮງເດ້ ຢູ່ດີມີແຮງ ຕື່ນເຊົ້າມາໃຫ້ໄດ້ເງິນແສນ. ເອີ ນອນໃຫ້ໄດ້ເງິນໝື່ນ ໂດຍ ຕື່ນຂຶ້ນມາໄດ້ເງິນລ້ານ. ແມ່ນ ຄັນບໍ່ມີຄອບມີຄົວກໍມາແຕ່ງນ້ອງກໍໄດ້ເນາະ. ໂດຍ ເອົາໄດ້ຢູ່ຕິ? ໄດ້. ຫຼໍ່ຢູ່ບໍ່ລາວເພິ່ນທີ່ເອົາເຂົ້າໃຫ້ນີ້ ຫຼໍ່ບໍ່? ກໍຫຼໍ່ແຫຼະ. ຮັບໄດ້ຢູ່ເນາະ ອາຍຸສ່ຳນັ້ນເນາະ. ໂດຍ ໃຈດີພ້ອມ. ໂດຍ ຄືນ້ອງວ່າບໍ່ຕີເນາະ ອາຍຸເນາະ ສ່ຳໃດກໍໄດ້ ແມ່ນບໍ່ນ້ອງລອຍ? ແມ່ນ. ຂໍແຕ່ຫຍັງ? ຂໍແຕ່ຮັກຈິງ. ແມ່ນ ນ້ອງບໍ່ກ່ຽວອາຍຸ ບໍ່ກ່ຽວໜ້າຕາ ຂໍແຕ່ມີແຮງເຮັດວຽກເນາະ. ໂດຍ ຊ່ອຍວຽກຊ່ອຍງານກັນພີ່ນ້ອງເອີຍ. ກະຂອບໃຈທາງອ້າຍເພິ່ນຫຼາຍໆ ໃຫ້ອ້າຍເພິ່ນຢູ່ດີມີແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນພີ່ນ້ອງເອີຍ. ເຮັດການເຮັດງານກັນໄດ້ທຶນໄດ້ຄຳຫຼາຍໆ ໃຫ້ຫຼາຍໆກວ່າເກົ່າ ແລ້ວກໍມາ ມາຊ່ວຍນ້ອງ ນ້ອງເປັນຊ່ວງເປັນຊ່ວງໄປອີກພີ່ນ້ອງເອີຍ ຊ່ວຍເຫຼືອກັນ ນ້ຳໃຈແບ່ງປັນ. ເຂົ້ານີ້ໃຫ້ນ້ອງລອຍຍົກເອງນະ. ຍໍໄດ້ບໍ່ນ້ອງລອຍ? ຍໍໄດ້ບໍ່ນີ້? ຮະ? ຍໍບໍ່ໄດ້ ຍໍບໍ່ໄດ້. ເອົ້າ ເຮັດໄດ້ຊິໄດ້ກິນຊະ ຍໍຂຶ້ນເຮືອນນີ້. ເອົ້າ ປານນີ້ແຫຼະ ປານນີ້ແຫຼະ. ເອົ້າ ຍໍໄດ້ແຕ່ໄຂ່ເຂົາອັນນີ້ເນາະ. ໂດຍ ໄຂ່ກັບນົມນີ້ໄດ້. ຊັ້ນຊຸມມາຍໍໄດ້ ຊຸມມາຊິເອົາເມືອຄືນເຂົາ. ເອົາ ສົມມຸດວ່າ ຄັນໂຕໃດຍໍບໍ່ແພ້ນີ້ແມ່ນຊ່ວຍເອົາເມືອຄືນນີ້ ໃຫ້ເອົາເມືອບໍ່? ໃຫ້ເອົາເມືອເລີຍ. ໂອ້ ຄັນອ້າຍຢາກເອົາເມືອເນາະ. ໂດຍ ເພາະວ່າບໍ່ແພ້ເນາະ. ໂດຍ ຍົກບໍ່ແພ້ພີ່ນ້ອງ. ຍັງຢູ່ຕິເຂົ້າກິນນະ ຫຼືວ່າຢາກເບິດແລ້ວ? ຢາກຊິເບິດແລ້ວ ໃກ້ຊິເບິດແລ້ວ. ເອີ ໂດຍ ຜ້າຫົ່ມຜ້າຫຍັງກໍມີແລ້ວບໍ່ ຢູ່ບ່ອນນອນນະ? ຍັງບໍ່ມີຄືເກົ່າ. ໂດຍ ຜ້າຫົ່ມຜ້າຫ້ອງບໍ່ມີເນາະ. ໂດຍ ຈະເນີຮອດຍາມຝົນພີ່ນ້ອງເອີຍ ເຮືອນຊານເພິ່ນກໍຮົ່ວພຸ້ນ ຢູ່ທາງພຸ້ນ. ຜ້າຫົ່ມກໍບໍ່ມີ ຍາມໜາວກໍມີແຕ່ກອດກັນ. ເຮັດແນວໃດສະບັດນີ້ ເວລາເອື້ອຍບໍ່ຢູ່ ສົມມຸດວ່າຊິໄດ້ກອດໃຜບັດນີ້ ບໍ່ມີຄົນກອດເດ້. ບໍ່ມີ ກອດແຕ່ ບໍ່ ກອດແຕ່ຜ້າຫົ່ມ. ຄືວ່າມີແຕ່ນ້ອງຄົນດຽວຢູ່ນີ້ນະ. ເອື້ອຍໄປເຮັດວຽກ. ນ້ອງເອົາຜົວ. ອັນນ່າ ມື້ນີ້ຄືວ່າມີແຕ່ນ້ອງຄົນດຽວ ນ້ອງຢູ່ນີ້ເນາະ. ອັນນ້ອງຂອງນ້ອງໄປໃສ ກະເອື້ອຍນ້ອງໄປໃສ? ເອື້ອຍໄປເຮັດວຽກຢູ່ວຽງ. ເອື້ອຍໄປເຮັດວຽກຢູ່ວຽງ. ໂອ້ ສາວຈ້ອຍນະໄປເຮັດວຽກຢູ່ວຽງ. ໂດຍ ແລ້ວນ້ອງເດ້ຊະ? ນ້ອງລາເອົາຜົວເກົ່າລາວ. ເອົາຜົວ? ໂດຍ ເອີ ອໍ ກັບເອົາຜົວເກົ່າ. ໂດຍ ໂອ້ ດົນແລ້ວ ດົນແລ້ວບໍ່? ໄດ້ຈັກມື້ແລ້ວ? ສອງສາມມື້ ສອງສາມມື້ນີ້. ໂດຍ ເຮັດໃດລາວມາເອົາຜົວມານຳ ຜົວມານຳບໍ່ ຫຼືວ່າ ບັດແຕ່ທຳອິດລາວວ່າໄປຂັງຂຽດ ເຮົາບໍ່ໄດ້ໄປນຳລາວ. ບັດອັນຕື່ນເຊົ້າມາລາວກໍໄປຢູ່ເຮືອນຜົວລາວ ເຮົາເລີຍງົງເລີຍ. ເອີ ແບບລາວຫັ້ນໄປການຂຽດ. ໂດຍ ຕົວະວ່າໄປການຂຽດ ຕົວະໄປການຂຽດແລ້ວໄປນຳຜົວເລີຍ. ໂດຍ ເອີ ແລ້ວກໍບໍ່ໄດ້ຕົກແຕ່ງຫຍັງເລີຍບັດນີ້. ໂດຍ ບໍ່ໄດ້ເສຍຮີດເສຍຫຍັງ? ກໍເສຍຢູ່. ເສຍຫຍັງລະ? ເສຍແບ້ ເຂົາເຮັດຮີດໃໝ່ອີກ. ເອີ ເຮັດແລ້ວ ຮຽບຮ້ອຍແລ້ວ. ຍັງ ເຂົາຖ້າແຕ່ພໍ່ແມ່ຜົວລາວຂຶ້ນຫັ້ນ. ພໍ່ແມ່ລາວຊິຂຶ້ນມາອີກ? ໂດຍ ເຂົາຊິມາຢູ່ບໍ່? ແລ້ວ ມັນບໍ່ໄກໆໜຶ່ງເດີ. ແລ້ວລາວຊິຢູ່ນີ້ຕໍ່ບໍ່ ຜູ້ນີ້? ລາວບໍ່ຢາກເມືອເລີຍແມ່ນບໍ່ ຫຼັງຈາກທີ່ວ່າເອົານ້ອງຫຼານ? ຈັກ ນ້ອງກໍບໍ່ຮູ້ຄືກັນ. ກໍຊິໄດ້ຢູ່ນີ້ຕໍ່ນັ້ນແຫຼະ ຄັນຈັ່ງເອົາ. ປົກກະຕິເຂົາເມືອແລ້ວບັດນີ້. ພາະມັນເບິດງານແລ້ວເດ້. ຜົວນ້ອງ ນ້ອງຫຼ້າເນາະ. ໂດຍ. ອັນລາວເຮັດວຽກຫຍັງ? ລາວໄປເຮັດດິນແຫຼະ ດຽວນີ້ບໍ່ມີແລ້ວ. ຫຼຸດອັນຂັບລົດຟອດ. ໂດຍ. ລັກສະນະວ່າເຂົາເຈົ້າມາຫາເຮັດງານເນາະ. ແມ່ນ. ຫາດຸດດິນ ຫາດຸດສວນ ພີ່ນ້ອງເອີຍ. ຜູ້ໃດຫຼົງຄາລົມກໍຖືວ່າ ເສັດເນາະ ຮ້ອຍ ພີ່ນ້ອງເອີຍ. ເດັກນ້ອຍຢູ່ໃນບ້ານນອກເຮົາກໍ ຫ້ວຍ ຄັນຕິດຄາລົມໜ້ອຍໜຶ່ງກໍໄປເລີຍເດ້ ພີ່ນ້ອງເອີຍ. ຍັງບໍ່ເຄີຍອອກເຫັນເມືອງໃຫຍ່ເດ້. ແມ່ນ. ໂອ້ ບັດນີ້ເຫຼືອແຕ່ນ້ອງຢູ່ເຮືອນນີ້ເນາະ. ໂດຍ. ນ້ອງຈອຍໄປເຮັດວຽກ. ໂດຍ. ຍັງແຕ່ນ້ອງຄົນດຽວ. ນ້ອງບໍ່ຄິດຢາກໄດ້ຜົວບໍ່ ນ້ອງກໍໄດ້? ກໍຢາກຄິດຄືກັນ ບັດໄດ້ຜົວໃຜຊິເຮັດນຳພໍ່ແມ່. ເອີ. ໂອ້. ແທ້ຈິງບໍ່ມີໃຜຊິມັກພ້ອມ ຖານະຈົນ. ຖານະຈົນບໍ່ມີຜູ້ໃດມັກ. ໂດຍ. ຄິດຢາກໄດ້ຄືກັນ ແຕ່ວ່າຢ້ານບໍ່ມີຄົນຊ່ວຍວຽກພໍ່ແມ່. ໂດຍ. ອີກຢ່າງກໍເຮືອນຊານທຸກຍາກ ຢ້ານບໍ່ມີຄົນມັກເນາະ. ໂດຍ. ພີ່ນ້ອງເອີຍ ກໍເຊັ່ນໃນຄັນສົມມຸດວ່ານ້ອງແຕ່ງໄປອີກກໍເບິດແລ້ວຄົນເນາະ ວຽກຢູ່ເນາະ. ແມ່ນ. ເຫຼືອແຕ່ເດັກນ້ອຍ. ຍັງແຕ່ເດັກນ້ອຍ. ໂດຍ. ບາດລູກສາວຈອຍເດ້ຊັ້ນ ເພິ່ນເອົາໄວ້ໃສ ຢູ່ເຮືອນນີ້ບໍ່? ຢູ່ເຮືອນ. ໃຫ້ແມ່ເປັນຄົນລ້ຽງ. ໂດຍ. ໂອ້ ໄທ ຖືຍາກເນາະ ຊ່ວງຊີວິດອັນນີ້ແຫຼະ ຊ່ວງນີ້ແຫຼະ ຄັນແນວນີ້ ລາວໄປດົນບໍ່? ລາວຊິໄປນະ ສາວຈອຍນະ? ລາວຊິມາເດືອນ 12 ປີໜ້າພຸ້ນ. ເດືອນ 12 ລາວຊິມາ. ໂອ້. ໂດຍ. ອີກປະມານ 4 ເດືອນ 5 ເດືອນຂ້າງໜ້າ. ບາງທີກໍບໍ່ຮອດເດ້ ບອກໄກ. ເຫັນຫຼາຍຄົນເນາະ ເຂົາເຈົ້າໄປນີ້ ເດືອນ 2 ເດືອນເຂົາເຈົ້າມາ. ປະມານ 2 ເດືອນ 3 ເດືອນ ພີ່ນ້ອງເອີຍ ເຂົາເຈົ້າມາ ພີ່ນ້ອງເອີຍ. ເພາະວ່າຍາມຮີດນີ້ ເຂົາວ່າປະບໍ່ໄດ້ເດ້ ຕ້ອງໄດ້ມາແກ້ຮີດ ບອກກັນ ເວລາເຮືອນເຮັດຮີດ ຕ້ອງໄດ້ມາແມ່ນບໍ່? ເຂົານຳກັນ. ບໍ່ ນ້ອງບໍ່ ໄດ້ຄືກັນບໍ່? ບໍ່ໄດ້ມາ ແລະ ລາວກໍ ລາວວ່າເຮົາຊິຕັ້ງໃຈເຮັດວຽກໃຫ້ມີຄືເຂົາ ລາວວ່າແນວນັ້ນ ໂທຫາກັບພໍ່ກັບແມ່ ທຸກກະຢ່າ ເຮົາອົດເອົາ ເອື້ອຍຈອຍເວົ້າ. ໃຫ້ຮອດເດືອນ 12 ເຮົາຈຶ່ງເມືອ ແນວນັ້ນ ເອື້ອຍຈອຍເວົ້າ. ທຸກກະຢ່າ ຊິເຮັດວຽກກ່ອນ. 7 8 9 10 11 12 ປະມານ 7 ເດືອນ. ເດືອນເທົ່າໃດລາວເຮັດນະ? ເດືອນລະ 3 ລ້ານ. 3 ລ້ານ. ໂດຍ. ເຮັດວຽກຫຍັງນ້ອງ? ຕັດຫຍິບ? ບໍ່ແມ່ນ. ແມ່ບ້ານ. ຂາຍເຄື່ອງ. ຂາຍກະເບາະກະແບງ. ໂອ້ ຂາຍເຄື່ອງສຳອາງ. ໂດຍ. ຂາຍເຄື່ອງຢູ່ຮ້ານຫັ້ນ. ໂດຍ. ອໍ ຄືເຫັນເພິ່ນໄປກັບນ້ອງແສດບໍ່? ອາແສດບໍ່? ໂດຍ. ກະ ເຮັດບ່ອນດຽວກັນບໍ່? ໂດຍ. ໂອ້ ໃຜແນ່ຢູ່ເປັນໝູ່ກັນເນາະ. ພໍໄດ້ມີໝູ່ປາກໝູ່ເວົ້າ ພີ່ນ້ອງເອີຍ. ຜູ້ໃດຕິດຕໍ່ວຽກໃຫ້? ອາແສດ. ອາແສດ. ໂດຍ. ໄປວຽງບໍ່ ຫຼືໄປສະຫວັນ? ໄປວຽງ. ໄປວຽງພຸ້ນ. ໂດຍ. ລາວຂາຍນະ ລາວໄປຂາຍຢູ່ຕາມຕະຫຼາດບໍ່ ຫຼືຂາຍນຳຮ້ານຢູ່ເຮືອນເຂົາ? ຢູ່ເຮືອນເຂົາຫັ້ນແຫຼະ. ໂອ້ ແບບລັກສະນະຢູ່ຮ້ານເລີຍເນາະ. ເປັນຮ້ານໃຫຍ່ ຄືຊິເວົ້າເນາະ. ເດືອນໜຶ່ງ 3 ລ້ານ ເຊົ່າຫ້ອງຢູ່ເອງ? ບໍ່ ຢູ່ນຳເຂົາຫັ້ນແຫຼະ. ເອີ ຄືຊິໄຄແນ່ເນາະ. ພໍໂອເຄຢູ່ ພີ່ນ້ອງເອີຍ. ຄັນມີຢູ່ເຮືອນເຂົາເຈົ້ານີ້ກະໄຄໆ ຢາກນຳເຂົາ ເງິນເດືອນກະມີແຕ່ຊື້ເຄື່ອງເລັກໆນ້ອຍໆເນາະ. ແມ່ນ. ແລ້ວກະເກັບໄວ້ ພີ່ນ້ອງເອີຍ. ໄດ້ແລ້ວບໍ່ເດືອນໜຶ່ງລະໄປ? ຍັງບໍ່ ຍັງບໍ່ຮອດເນາະ. ໂດຍ. ນ້ອງບໍ່ຄິດຢາກໄປບໍ່ຊະ? ຄິດຄືກັນ ແຕ່ບໍ່ມີໃຜເຮັດວຽກ. ຄິດຢູ່ເນາະ. ໂດຍ. ຄິດຢູ່ ແຕ່ວ່າ ບໍ່ມີໃຜເຮັດວຽກຢູ່ເຮືອນ. ໂອ້ ຖ້າໄປເບິດສອງຄົນ. ຖ້າໄປເບິດກະບໍ່ມີຄົນຢູ່ເຮືອນແຫຼະເນາະ. ໂດຍ. ຂະໜາດນີ້ກໍຍັງ ສ່ວນຫຼາຍວຽກຫຼັກໆນີ້ແມ່ນນ້ອງລອຍເລີຍເນາະ ສ່ວນຫຼາຍເນາະ ວຽກໃນເຮືອນນີ້ ພີ່ນ້ອງເອີຍ. ເພາະວ່າ ໜຶ້ງເຂົ້າເປົ່າໄຟນີ້ຜູ້ໃດລຸກ? ບາງທີກໍແມ່ ບາງທີກໍເຮົາ. ປ່ຽນກັນເນາະ. ໂດຍ. ເຮັດຢູ່ເຮັດກິນນີ້ໃຜເຮັດຊະ? ເຮົາເຮັດກິນ. ໂອ້ ນ້ອງເປັນຄົນເຮັດກິນ. ໂດຍ. ແມ່ບໍ່ໄດ້ເຮັດຊະບໍ່? ບໍ່. ແຕ່ລັກສະນະປ່ຽນກັນນະ ແຕ່ວ່າຫຼັກໆກໍຊິແມ່ນນ້ອງນີ້ແຫຼະ ເປັນຄົນເຮັດຢູ່ເຮັດກິນ ໜຶ້ງເຂົ້າເປົ່າໄຟ ພີ່ນ້ອງເອີຍ. ຕັກນ້ຳຕັກໃນກໍນ້ອງເນາະ. ໂດຍ. ມັນຊິວຽກໜັກຂຶ້ນເດ້ ວ່າແຕ່ກີ້ນະມີສາມຄົນ. ແມ່ນ. ບາດນີ້ເຫຼືອຄົນໜຶ່ງ ພີ່ນ້ອງເອີຍ. ເຫຼືອຄົນດຽວ ພີ່ນ້ອງເອີຍ. ໂອ້ ເພາະວ່າຜູ້ເອື້ອຍຂອງນ້ອງນີ້ກະໄປເຮັດງານຢູ່ວຽງ ພໍໄດ້ຊື້ເຂົ້າກິນແຕ່ລະມື້ແຕ່ລະເດືອນ ພີ່ນ້ອງ. ແລ້ວກະສ່ວນນ້ອງຫຼ້າ ກັບເອົາຜົວ ແມ່ນ ກັບເອົາຜົວເກົ່າຄືນ ພີ່ນ້ອງເອີຍ. ຍັງແຕ່ນ້ອງແລ້ວບາດນີ້ເນາະ ບໍ່ຮູ້ວ່າຊິກັບໄປບໍ່ ບໍ່ໄດ້ກັບບໍ່ ຫຼືຊິກັບ? ນ້ອງກໍບໍ່ຮູ້ຄືກັນ. ສົມມຸດວ່າຜົວເກົ່ານ້ອງກັບມານີ້ ນ້ອງກັບຄືນບໍ່? ຜົວເກົ່ານ້ອງຕາຍແລ້ວ. ຮະ? ຕອນເດືອນ 5 ວັນທີ 31 ຫັ້ນ. ເອີ ໂອ້ ເສຍ. ໂດຍ. ລາວເສຍແລ້ວ. ໂດຍ. ຫຼັງຈາກທີ່ວ່າລາວປະກັນກັບນ້ອງນີ້ ລາວບໍ່ໄດ້ເອົາເມຍໃໝ່ບໍ່? ບໍ່. ແລ້ວກໍລາວເສຍເນາະ. ໂດຍ. ສະແດງວ່າມີແຕ່ຖ້າເອົາຜູ້ໃໝ່ແລ້ວກໍມີເນາະ. ໂດຍ. ຖ້າເອົາ FC ນີ້ເອົາຢູ່ບໍ່? ເອົາ. ເອົາເນາະ ຄັນເພິ່ນຮັກເພິ່ນມັກເນາະ. ໂດຍ. ບ່າວໄທນີ້ເອົາບໍ່? ມັກບໍ່? ມັກຢູ່ບໍ່ບ່າວໄທ? ເອົາໄດ້ຢູ່ ລົມໄດ້ຢູ່ຕິ? ລົມໄດ້ບໍ່ບ່າວໄທ? ບ່າວໄທ ບ່າວລາວນີ້ໄດ້ບໍ່? ມັກບໍ່? ມັກເບິດ. ມັກເບິດ. ໂດຍ. ບ່າວຫວຽດເດ້ຊະ ແອມໆນີ້. ນ້ອງບໍ່ເປັນພາສາຫວຽດ. ບໍ່ເປັນພາສາຫວຽດ. ໂດຍ. ຄ່ອຍໆເອົາ. ແຕ່ພາສາລາວ ພາສາໄທນີ້ຮູ້ເນາະ? ຮູ້ແຕ່ບໍ່ໄດ້ຫຼາຍ. ເອີ ພາສາໄທນີ້ຮູ້ບໍ່ຫຼາຍ. ໂດຍ. ຟັງເຂົາເຂົ້າໃຈຢູ່ເນາະ? ໂດຍ. ຕອບເຂົາຄືນຫັ້ນບໍ່ເຂົ້າໃຈ. ຊິເວົ້າຄືນເວລາເຂົາຖາມນັ້ນບໍ່ຈັກ ແຕ່ເຂົາຖາມມານະພໍຮູ້ຢູ່ເນາະ? ໂດຍ. ນ້ອງກໍບອກວ່າ ໜູຮັກພີ່ນະ ໜູຮັກພີ່ນະ ໂອ້ ນ້ອງກໍບອກນີ້. ຍັງແຕ່ນ້ອງ ພີ່ນ້ອງເອີຍ ເພິ່ນວ່າຄັນບໍ່ຕິວ່າເຮືອນນ້ອງຈົນກະມາແຕ່ງເອົາໂລດ ພີ່ນ້ອງເອີຍ. ຄ່າດອງນີ້ຄືຊິບໍ່ແພງສຸດນີ້ເນາະ ຄັນແຕ່ງເທື່ອທີສອງນີ້. ໂດຍ. ປະມານ 10 ລ້ານກໍໄດ້ເນາະ. ໂດຍ. ກັບແບ້ໂຕໜຶ່ງ ພີ່ນ້ອງເອີຍ ຖືວ່າບໍ່ແພງເນາະ ບ່າວໄທເນາະ. ແມ່ນ. ຄັນຜູ້ໃດມັກຄັກ. ຍັງມີບໍ່? ຍັງມີບໍ່? ອັນເງິນບໍ່ຮອດ 10 ລ້ານ ແບ້ໂຕໜຶ່ງ ຍັງມີບໍ່? ຄ່າດອງນີ້ ບ່າວໄທຊິມາເອົາຜູ້ໜຶ່ງ. ຈັກ ນ້ອງກໍບໍ່ຮູ້ຄືກັນ. ບໍ່ ອ້າຍຊິມາຫາແຕ່ງເອົາຢູ່ນີ້ແຫຼະ ແບ້ອັນໂຕໜຶ່ງກັບເງິນບໍ່ຮອດ 10 ລ້ານນີ້. ຈັກ ນ້ອງກໍບໍ່ຮູ້. ກໍບາງເທື່ອມີແຕ່ແບ້ກໍມີໄດ໋ ບ່າວໄທ. ແມ່ນ. ບາງບ່ອນ ຄັນວ່າມັກຫາກັນເຂົ້າໄປນຳກັນເນາະ. ໂດຍ. ນ້ອງລອຍ. ເອົາແຕ່ແບ້ ຊື້ເງິນບໍ່ມີກໍໄດ້. ໂດຍ. ອັນນັ້ນຢູ່ນຳກັນ. ຄັນວ່ານັ້ນອາດຊິໃຫ້ແບ້ສອງໂຕພຸ້ນແຫຼະ. ເຮັດວຽກກໍພໍໃຈແລ້ວ. ແບບວ່າຢູ່ນຳກັນຮັກແພງກັນກໍພໍໃຈ ເຖິງບໍ່ມີຄ່າດອງ. ແມ່ນໆ ສ່ວນຫຼາຍຄືຊຸມນ້ອງນີ້ແບບເອົາໄປແລ້ວມີແຕ່ສ່ວນຫຼາຍເມຍເຮັດວຽກເນາະ. ໂດຍ. ມີແຕ່ເມຍເຮັດວຽກ ບາງທີຜົວມີແຕ່ເຮັດນຳກັນແຫຼະ ໃຫ້ເມືອຢູ່ເຮືອນກໍເມຍຕັກນ້ຳ ໜຶ້ງເຂົ້າ ລ້າງຖ້ວຍ ຜົວກໍນັ່ງເບິ່ງໂທລະສັບ. ຫຼືບໍ່ກໍໄປກິນເຫຼົ້າກິນເບຍເນາະ. ໂດຍ. ພີ່ນ້ອງເອີຍ. ເວລາເຮັດງານຢູ່ບ້ານກໍກິນເຫຼົ້າກິນເບຍ ເມຍອອກໄຮ່ຜູ້ດຽວ. ຖືວ່າສາຫັດໃນຊົນນະບົດ. ແມ່ນ. ພີ່ນ້ອງເອີຍ ເຮັດວຽກໜັກ. ຄັນມີໂອກາດ ສົມມຸດວ່າມີໂອກາດເຂົາເຈົ້າມາແຕ່ງເອົາ ບໍ່ແມ່ນຄົນທາງຊົນເຜົ່ານ້ອງ ນ້ອງກໍຊິເອົາບໍ່? ເອົາ. ເປັນຄົນລາວບໍ່ ຫຼືວ່າຜູ້ໄທ ຫຼືວ່າຄົນໄທບໍ່ ຄັນເພິ່ນຮັກແທ້ຫັ້ນນະ? ເອົາ. ເອົາເນາະ. ໂດຍ. ພ້ອມແລ້ວບໍ່ຕອນນີ້? ພ້ອມແຮງແລ້ວບໍ່? ໂດຍ ພ້ອມ. ພ້ອມແລ້ວເນາະ. ໂດຍ. ຢາກໄດ້ແຮງອີ່ຫຼີເນາະ. ໂດຍ. ເພາະວ່າເຫັນກະອີ່ໂຕນເດ້ ບ່າວໄທເອີຍ. ແມ່ນ. ນີ້ແທ້ຢາກໃຫ້ ຄືທາງຊຸມນ້ອງບໍ່ແມ່ນວ່າຍຸແຍ່ອັນນັ້ນນີ້ ພີ່ນ້ອງເອີຍ ແບບຢາກລອງແບບໃຫ້ທາງຊົນເຜົ່າຊຸມນ້ອງແບບໄປເອົາຜົວລາວບໍ່ ຫຼືຜົວໄທ ຜົວຫຍັງຫັ້ນນະ ບ່າວໄທ. ແມ່ນ. ແບບຈັ່ງບໍ່ໄດ້ເຮັດໄຮ່ເຮັດສວນແບບທຸກຍາກຫັ້ນນະ. ອັນນີ້ແຫຼະແບບເຂົາເຈົ້າເອົາແບບຊົນເຜົ່າເຂົາເຈົ້າເອງນີ້ເຮັດໝູນວຽນຕະຫຼອດເນາະ. ໝູນວຽນບໍ່ຈັກຈົບຈັກສິ້ນ ພີ່ນ້ອງເອີຍ. ທຸກມື້ນະເຂົາເຈົ້າເຮັດວຽກ ຄັນບໍ່ເຮັດກໍຄືບໍ່ໄດ້ເລີຍ. ຕ້ອງໄດ້ເຮັດທຸກມື້ເນາະນ້ອງເນາະ ວຽກເນາະ. ໂດຍ. ຄັນບໍ່ໄດ້ເຮັດກໍແມ່ຍ່າເວົ້າວ່າຂີ້ຄ້ານ. ຄັນບໍ່ເຮັດອີກກໍພໍ່ແມ່ເວົ້າອີກເນາະ ຢູ່ເຮືອນກໍໄດ້ເນາະ. ໂດຍ. ຕ້ອງໄດ້ເຮັດ ຄັນບໍ່ເຮັດກໍບໍ່ໄດ້ກິນເນາະ. ໂດຍ. ໄດ້ລອງເອົາ ສົມມຸດວ່າເອົາແບບທົ່ວໄປ ຄືອ້າຍວ່າກໍ ຄັນວ່າມັກຮັກກັນເນາະ. ແມ່ນ. ບາງເທື່ອອາດຊີວິດກໍດີຂຶ້ນ ບາງເທື່ອເພິ່ນຊ່ອຍເພິ່ນເຫຼືອແດ່ ຄອບຄົວເຮົາກໍຊິດີຂຶ້ນອີກຫັ້ນນະ. ເພາະວ່າເຂົາບໍ່ໄດ້ສູ່ວົນຕິ ຫຼັງຈາກຄືນ້ອງໄປເອົາຜົວ ທາງຜົວນີ້ບໍ່ສູ່ວົນມາຊ່ອຍຫຍັງຕິ ທາງເຮືອນນີ້ ບໍ່ມີເນາະ. ບໍ່. ອັນນັ້ນແຫຼະພີ່ນ້ອງເອີຍ. ດອກດາ ດອກດາລາຍມອນກີ້. ໄປ ນ້ອງສາວຫຼ້າ ສາວຫຼ້າ. ເພິ່ນໄປເອົາຫຍັງ? ເອົາຫຼານ. ໄປເອົາຫຼານ. ເອົາ ໄປເອົາຫຼານກ່ອນໄປ. ເພິ່ນຊິໄປເອົາຫຼານເພິ່ນ ພີ່ນ້ອງເອີຍ ເພາະວ່ານ້ອງສາວຫຼ້າບໍ່? ນ້ອງສາວຫຼ້າເພິ່ນຊິໄປຫາຫອຍເພິ່ນວ່າ. ນ້ອງສາວຫຼ້າເພິ່ນພຸ້ນລະ ເຮືອນເພິ່ນພຸ້ນເອົາ ພຸ້ນລະ. ຜູ້ນັ້ນບໍ່ ຜູ້ນັ້ນເນາະ. ຢູ່ຕູບໆມັນນະ ພີ່ນ້ອງເອີຍ ເຮືອນນ້ອງສາວຫຼ້າເພິ່ນໄປເອົາ ແຕ່ວ່າໃກ້ໆກັບເຮືອນນ້ອງສາວ ນ້ອງສາວນີ້ເອງ ພີ່ນ້ອງເອີຍ. ສົມພໍຈັ່ງລອຍກິນປາປີ້ງ ລອຍກິນ ລອຍເຊົ້າລອຍແລງ ກໍເລີຍໄດ້ກັນຄືເກົ່າ ພີ່ນ້ອງເອີຍ. ຄືຊິແມ່ນລູກສາວຈ່ອຍບໍ່? ແມ່ນ ລູກສາວຈ່ອຍນະ. ອໍ ສອງ ນ້ອຍໆ ຈັກຢາກລ້ຽງຫຼານ ຈັກຢາກເຮັດວຽກເຮືອນວຽກຊານ ວຽກໜັກຄືເຮົາວ່າແຫຼະ ພີ່ນ້ອງເອີຍ. ເລື່ອງລາວຖືວ່າສົມຄວນເນາະ ບ່າວໄທເນາະ. ແມ່ນ. ເປັນຕາອີ່ດູສົງສານ ແຕ່ກໍຍັງດີໃຈນຳນ້ອງທີ່ວ່າມີອ້າຍຮັກ ຫຼືຜູ້ໃຫຍ່ໃຈດີເພິ່ນຊ່ອຍ ພີ່ນ້ອງເອີຍ. ຄືອັນນີ້ແຫຼະ ເປັນເຂົ້າເປັນນ້ຳ ແລ້ວ ຫຼາຍເຕີບເນາະ. ຫຼາຍເຕີບ ແລ້ວກັບເງິນສ່ວນໜຶ່ງອີກ ພີ່ນ້ອງເອີຍ ເພາະວ່າເພິ່ນຊິເອົາໄປໃຫ້ແທນເງິນເຂົາບໍ່? ແມ່ນບໍ່ນ້ອງລອຍ? ໃຊ້ໜີ້ ໃຊ້ໜີ້ເຂົາ ເຫຼືອຈາກຊື້ອາຫານຊື້ເຂົ້າພີ່ນ້ອງ. ແຕ່ກີ້ວ່າເພິ່ນໃຫ້ຊື້ເຂົ້ານັ້ນແຫຼະ ສອງສອບ ແຕ່ວ່າຊື້ສອບໜຶ່ງ ແລະ ສອບໜຶ່ງເພິ່ນກະ ນ້ອງເພິ່ນຢາກໄດ້ເປັນເງິນສົດ ກະເລີຍອ້າຍເພິ່ນ ຕາມແຕ່ນ້ອງວ່າພີ່ນ້ອງເອີຍ ກະຊິເອົາໃຫ້ນ້ອງເພິ່ນເລີຍແຫຼະ ນ້ອງລອຍໄດ້ເນາະ. ແມ່ນ ເອົາມາ ບໍ່ໄດ້ໄປໃຊ້ໜີ້ໃຊ້ສິນເຂົາ. ນັບເບິ່ງ ເປັນຢູ່ບໍ່ນັບເງິນ? ໂອ້ ເປັນບໍ່? ໂອ້ ບໍ່ ໃບຫຍັງ ໃບຫຍັງ? ຈັກແສນ? ຮະ? ຈັກແສນນ້ອງ? ນ້ອງນັບເບິ່ງໃບທີໜຶ່ງນີ້ ໃບຫຍັງ? ນັບໄປໄດ້ນີ້ ແສນລະ ແສນລະອີກບັດນີ້ ສາມ ສີ່ ຫ້າ ເປັນຢູ່ ຊັ້ນ ເປັນຢູ່ເນາະ ໂດຍ 500,000 ເນາະ ໂດຍ ຢ້ານວ່ານັບ ຢາກຊື້ອາຫານການກິນ ຊື້ເຂົ້າຊື້ນ້ຳພີ່ນ້ອງເອີຍ. ສະແດງວ່າເງິນໂຕນີ້ແມ່ນເພິ່ນໃຫ້ໄປໃຊ້ໜີ້ ເນາະ ນ້ອງເພິ່ນວ່າຢາກບໍ່ເອົາເຂົ້າ ສອງສອບ ເອົາເຂົ້າສອບໜຶ່ງ ແລະ ໂຕທີ່ສອບໜຶ່ງນັ້ນຢາກໄດ້ເປັນເງິນສົດ ໄປໃຊ້ໜີ້ເຂົາເດ້ ເພາະວ່າອີ່ຫຍັງ ພໍ່ເພິ່ນໄປຫຍັງ ຮັບນາງບໍ່ ໄປສົ່ງນາງອີ່ຫຍັງນີ້ແຫຼະ ຈັກຢ່າງ. ກໍດີໃຈນຳນ້ອງເນາະ. ແມ່ນໆ ຂອບໃຈອ້າຍເພິ່ນອີກເທື່ອໜຶ່ງພີ່ນ້ອງເອີຍ. ລູກໃຜອັນນີ້ນະ? ລູກນ້ອງຈ້ອຍ. ໂດຍ. ຄິດວ່າລູກນ້ອງ ບໍ່ແມ່ນບໍ່? ບໍ່ແມ່ນ. ແລ້ວແຕ່ກີ້ອ້າຍເພິ່ນວ່າຢາກໃຫ້ຊື້ນົມຜົງ ໄງມັນກາຍນົມຜົງແລ້ວເນາະ. ຄົນໃຫຍ່ແລ້ວກິນນົມ. ພໍດີນ້ອງລອຍວ່າຊື້ນົມເດັກຕາຊອຍມາກໍໄດ້ວ່າ ເຮົາກໍຊື້ມາສອງແພັກພີ່ນ້ອງເອີຍ. ນ້ອງກໍກິນໄດ້ຕິນົມ? ນ້ອງກໍຍັງກິນໄດ້ຕິ? ໂດຍ. ນ້ອງກໍມັກກິນນົມເນາະ. ນອນບໍ່ນະ? ບໍ່ ປົບ. ກິນບໍ່ນົມນີ້ນະ? ມັນອາຍເນາະ ມັນຢ້ານບໍ່? ມັນຢ້ານ. ຢ້ານ ໂອ້ ຢ້ານເຮັດນອນໆເລີຍ. ໂດຍ. ພີ່ນ້ອງເອີຍ ກະຫຼັງຈາກທີ່ວ່າຖາມຂ່າວຄາວເລື່ອງລາວຢູ່ໃນຄອບຄົວຂອງນ້ອງ ແລ້ວກະມອບເຂົ້າມາ ມອບຂອງໃຫ້ນ້ອງໆເພິ່ນ ກະສຳເລັດແລ້ວພີ່ນ້ອງເອີຍ. ກະດີໃຈນຳນ້ອງເນາະ ທີ່ວ່າມີຜູ້ໃຫຍ່ໃຈດີທີ່ວ່າສະໜັບສະໜູນຊ່ວຍເຫຼືອພີ່ນ້ອງເອີຍ. ຄລິບນີ້ກະ ບ່າວໄທຊິໄດ້ຂໍອະນຸຍາດປິດຄລິບໄວ້ພຽງສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່ານ້ອງເພິ່ນກະຄາເອົາຫຼານແລ້ວພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ເຈີກັນ EP ໜ້າພີ່ນ້ອງ. ຢູ່ດີມີແຮງ ບາຍບາຍເດີ.